ສະບາຍດີ, ໃນນະໂອກາດຕໍ່ໄປ ຂ້າພະເຈົ້າຂໍລາຍງານສະພາບເສດຖະກິດຂອງລາວມີດັ່ງນີ້. ໜຶ່ງ, ການປ່ຽນແປງທາງເສດຖະກິດ. ການປະຕິຮູບເສດຖະກິດເສລີ. ປະເທດລາວໄດ້ຈັດຕັ້ງປະຕິບັດນະໂຍບາຍຈິນຕະນາການໃໝ່ ຕັ້ງແຕ່ປີ 1986 ເປັນຕົ້ນມາ, ເຊິ່ງເນັ້ນໃສ່ກົນໄກຕະຫຼາດ ແລະ ການຄຸ້ມຄອງທຸລະກິດໃຫ້ຫຼາຍຂຶ້ນ, ພ້ອມທັງຊຸກຍູ້ການພົວພັນດ້ານເສດຖະກິດກັບຕ່າງປະເທດໃຫ້ຫຼາຍຂຶ້ນ. ຂະແໜງກະສິກຳ. ຂະແໜງກະສິກຳຍັງຄົງເປັນແຫຼ່ງລາຍຮັບຕົ້ນຕໍຂອງປະຊາຊົນລາວ, ກວມເອົາປະມານ 16% ຂອງເອຫາ ໃນປີ 2021 ຂຶ້ນກັບຂະແໜງການສົ່ງອອກ. ປະເທດລາວແມ່ນອີງໃສ່ການສົ່ງອອກສິນຄ້າຫຼາຍດ້ານເຊັ່ນ ໄຟຟ້າ, ແຮ່ທາດ, ທອງແດງ ແລະ ຜະລິດຕະພັນກະເສດ. ການອາໄສການລົງທຶນຂອງຕ່າງປະເທດ. ການລົງທຶນຂອງຕ່າງປະເທດ, ໂດຍສະເພາະຈາກ ສປ ຈີນ, ແມ່ນມີຄວາມສຳຄັນຕໍ່ການພັດທະນາພື້ນຖານໂຄງລ່າງຂອງລາວ, ແຕ່ຍັງເປັນສາເຫດຂອງບັນຫາໜີ້ສິນຂອງລາວ. ສອງ, ສິ່ງທ້າທາຍດ້ານເສດຖະກິດ. ອັດຕາເງິນເຟີ້. ທ່ານ ຮີເປັບຊິນ ກ່າວວ່າ, ລາວໄດ້ປະສົບກັບໄພເງິນເຟີ້ທີ່ສູງຂຶ້ນຢ່າງຕໍ່ເນື່ອງ, ເພີ່ມຂຶ້ນຈາກຕົວເລກດຽວໃນປີ 2022 ເປັນຫຼາຍສິບຕົວໃນປີ 2024 ໄດ້ບັນລຸ 31% ສູງສຸດໃນອາຊີ. ຈຳນວນຫຼາຍຂອງໜີ້ສິນ. ທ່ານ ເນີຮີຮີ ກ່າວວ່າ, ລາວມີໜີ້ສິນເປັນຈຳນວນຫຼວງຫຼາຍ, ໂດຍສະເພາະແມ່ນຈາກຈີນ, ເຊິ່ງກວມເອົາປະມານ 65% ຂອງເອຫາ. ການເອື້ອຍອີງການສົ່ງອອກ ແລະ ໜີ້ສິນ. ການເອື້ອຍອີງການສົ່ງອອກ ແລະ ການລົງທຶນຈາກຕ່າງປະເທດຂອງລາວ ເຮັດໃຫ້ເສດຖະກິດໂລກມີຄວາມຜັນຜວນ ແລະ ບັນຫາໜີ້ສິນ. ສະຫຼຸບ, ເສດຖະກິດລາວມີການປ່ຽນແປງ ແລະ ພັດທະນາຢ່າງຕັ້ງໜ້າ, ແຕ່ກໍຍັງປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງເຊັ່ນ ອັດຕາເງິນເຟີ້ ແລະ ໜີ້ສິນ. ການແກ້ໄຂບັນຫາເຫຼົ່ານີ້ແມ່ນມີຄວາມຈຳເປັນຕໍ່ການພັດທະນາແບບຍືນຍົງຂອງເສດຖະກິດລາວ. ມາຮອດນີ້ການລາຍງານກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.